ກໍໜຶ່ງເທົ່າໃດປະຖານ? ກໍໜຶ່ງເຂົາໃຫ້ 5000. 5000. ອອກພັນສາແລ້ວນີ້ເຂົາໃຫ້ 5000. ໂອ້ ກໍໜຶ່ງປະມານຢູ່ນີ້ມີ 1000 ກວ່າກໍນີ້ 1000 ກໍ 1000 ກໍເລີຍ. ອັນແຕ່ລະປີໄດ້ປະມານເທົ່າໃດປະຖານ? ແຕ່ລະປີຂາຍລວມໂລດຫັ້ນ ລົງໄປລາຄານີ້ໄດ້ 2 ລ້ານ. 2 ລ້ານ. ນີ້ບ່ອນງາມໆ ກະລົງໄປພູເນາະ. ໂອ້ 2 ລ້ານ ຂາຍຖິ້ມ ຂີ້ຄ້ານເຮົາບໍ່ໄດ້ຂຸດໄປຂາຍ. ໂອ້ ເນາະ. ມີແຕ່ວ່າໃຫ້ເຂົາເອົາໄປໂລດ ປີນີ້ບໍ່ໄດ້ແລ້ວ 2 ລ້ານ ຂຶ້ນມາເທິງຢູ່ເດ້ ຫຼາຍ ມັນຕ້ອງມີໄດ້. ອໍ ປະມານຢາກໄດ້ຢູ່ 3 ລ້ານ. ໂອ້ ຂຽວເນາະ. ນີ້ກໍວ່າທາງອອກຊິໃສ່ຄຸມ ໃສ່ຕະຄານີ້ມານີ້ດອກ ມັນບໍ່ງາມນີ້ ຍ້ອນໃສ່ໃຫ້. ເບິ່ງແມ່ພີ່ນ້ອງ ຂຽວຂະໜາດ ພໍ່ໃຫຍ່ເພິ່ນປູກໄວ້ 1000 ກໍພຸ້ນ. ໂຕນີ້ກໍເສຍຫຍ້າແລ້ວລະເນາະ ຂຽວຂະໜາດເລີຍ ແບບໃສ່ປຸຍ ແຕ່ວ່າພໍ່ໃຫຍ່ເພິ່ນບໍ່ໄດ້ໃສ່ປຸຍເນາະ ເພິ່ນມັກຜັກປອດສານພິດ. ຖ້າຫາກວ່າໃຜສົນໃຈ ຫຼືວ່າຕ້ອງການຢາກປູກຕົ້ນສີໄຄແບບນີ້ ກະສາມາດປູກໄດ້ເນາະ ແບບວິທີງ່າຍໆ ພຽງແຕ່ຂຸດຂຸມ ແລ້ວກະເອົາຕົ້ນສີໄຄທີ່ເຮົາຕ້ອງການຢາກຈະປູກ ແລ້ວກະປູກໄວ້ເນາະ ບໍ່ເຖິງ 2-3 ເດືອນມັນກະຂຽວແບບນີ້ເນາະ. ມື້ນີ້ກະມາເບິ່ງສວນເນາະ ຈັ່ງໃດກະຢ່າລືມເປັນກຳລັງໃຈໃຫ້ແດ່ເດີພີ່ນ້ອງ.